ານນາຄູທຸກຄົນ ເມືອງຈຳພອນ ແຂວງສະຫວັນນະເຂດ ເພິ່ນໄດ້ກໍ່ສ້າງ ກະຖືແລ້ວເປັນທີ່ຮຽບຮ້ອຍທຸກຄົນ. ເປັນທາງເຂົ້າເມືອງຈຳພອນທຸກຄົນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍມາຢູ່ທີ່ງານເປີດຂົວຢູ່ບ້ານນາຄູ ໄປຫາບ້ານພໍ່ແລງທຸກຄົນ ເມືອງຈຳພອນ ແຂວງສະຫວັນນະເຂດ ເປັນຂົວສອງແຫ່ງ. ຫຼັງຈາກໄດ້ກໍ່ສ້າງມາ ກໍໄດ້ສຳເລັດເສັດສິ້ນ. ມື້ນີ້ກໍເປັນມື້ເປີດພິທີ ຖືວ່າເປີດທາງທຸກຄົນ ໃຫ້ພີ່ນ້ອງເຮົາໄດ້ເດີນທາງເຂົ້າເມືອງຈຳພອນພີ່ນ້ອງ. ບາດນີ້ມາເບິ່ງນຳກັນເລີຍທຸກຄົນ ວ່າເພິ່ນຈັດອະລັງການສ່ຳໃດພີ່ນ້ອງ ເພິ່ນເຮັດແບບໃດເປີດທາງມື້ນີ້ພີ່ນ້ອງ. ໂອ້ ຕອນນີ້ກໍມາເບິ່ງນຳກັນພີ່ນ້ອງ ບັນດາພີ່ໆນ້ອງໆເຮົາກໍມາຫຼາຍຄູ່ຫຼາຍຄົນ. ບາດນີ້ໄປເບິ່ງນຳກັນເລີຍທຸກຄົນ ເພິ່ນກຳລັງຊິເປີດແລ້ວຕອນນີ້. ຂົວຢູ່ທີ່ບ້ານນາຄູທຸກຄົນ ເປັນຂົວສອງແຫ່ງທີ່ເສັ້ນທາງເຂົ້າເມືອງຈຳພອນທຸກຄົນເອີຍ. ອັນນີ້ເປັນຂະບວນກອງອີດຸ້ມກອງຍາວທຸກຄົນ ແຫ່ເພື່ອເປີດຂົວແລ້ວທຸກຄົນ ມື້ນີ້. ໂອ້ ທຸກຄົນ ລົດທາງໜ້າພຸ້ນຍັງໄປບໍ່ໄດ້ທຸກຄົນ ເພາະວ່າເພິ່ນຍັງເປີດຂົວຍັງບໍ່ທັນແລ້ວທຸກຄົນ. ຂົວບ້ານນາຄູທຸກຄົນ ເມືອງຈຳພອນ ແຂວງສະຫວັນນະເຂດ ເພິ່ນໄດ້ກໍ່ສ້າງ ກະຖືແລ້ວເປັນທີ່ຮຽບຮ້ອຍທຸກຄົນ. ເປັນທາງເຂົ້າເມືອງຈຳພອນທຸກຄົນ. ຍິ້ມ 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 ງາມເນາະ ມີແຕ່ຜູ້ງາມໆ. ໂອ້ ສະເປດຕາສະອອນເນາະ. ໂອ້ຍ ເປັນຕາສະອອນ ເປັນຕາສະອອນເນາະ ພີ່ນ້ອງບ້ານເຮົາ. ລົດມາໄປບໍ່ໄດ້ທຸກຄົນ. ຖືກະລົດຜ່ານໄປໄດ້ແລ້ວທຸກຄົນ ບາດນີ້ ເພາະວ່າເພິ່ນເປີດແລ້ວເປັນທີ່ລຽບຮ້ອຍທຸກຄົນ. ອໍ ເປັນໃດບາດນີ້ ຖືວ່າແລ້ວບໍ່? ໂອ້ ຂະບວນຟ້ອນບ້ານໃດນີ້ຮະ? ບ້ານພະແລງ. ໂອ້ ສະແດງວ່າບ້ານເຮົາມາອອກມາເປີດຂົວມື້ນີ້ເນາະ ໄດ້ຂົວງາມເນາະ. ໂອ້ ດີໃຈເນາະ. ໂອ້ ດີໃຈ ດີໃຈນຳ ດີໃຈນຳ. ໂອ້ຍ ຖືວ່າສ້າງກໍໄດ້ສຳເລັດແລ້ວ. ໂອ້ ທຸກຄົນ ຂະບວນຟ້ອນບ້ານພະແລງ ທຸກຄົນອອກມາຟ້ອນແຫ່ເພື່ອເປີດທາງເປັນທາງການ. ບັດນີ້ທາງເຂົ້າເມືອງຈຳພອນ ທຸກຄົນ. ອໍ ທຸກຄົນເອີຍ. ອໍ ຂົວກໍງາມໆ ທຸກຄົນ ເປັນຂົວສອງແຫ່ງທຸກຄົນ ສອງແຫ່ງສອງບ່ອນບາດນີ້. ທຸກຄົນ ຕອນນີ້ຂະບວນຟ້ອນກອງຕຸ້ມກອງຫາງເຮົາໄດ້ເປີດທາງກໍໄດ້ແລ້ວເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ຕອນນີ້ກໍດີ ເພິ່ນກໍຊິໄດ້ກັບບ້ານທຸກຄົນເອີຍ ເປີດແລ້ວເປັນທີ່ລຽບຮ້ອຍ. ທຸກຄົນ ຫຼັງຈາກເປີດແລ້ວ ບາດນີ້ກໍຊິໄດ້ພາທຸກຄົນຍ່າງເລາະໄປເບິ່ງຂົວທາງນັ້ນມາທຸກຄົນ ເປັນຂົວສອງແຫ່ງ ຖືວ່າເປີດແລ້ວເປັນທີ່ລຽບຮ້ອຍທຸກຄົນເອີຍ. ຂົວກໍງາມທຸກຄົນ. ອໍ ງາມຫຼາຍພີ່ນ້ອງ. ບັດນີ້ຈະພາທຸກຄົນໄປເບິ່ງຂົວທາງມາແຕ່ບ້ານນາຄູທຸກຄົນ. ສ່ວນຂົວທາງນີ້ເປັນຂົວເຂົ້າເມືອງຈຳພອນ ຂົວແຫ່ງທີສອງ. ອໍ ລົດກໍເລີ່ມແລ່ນຜ່ານແລ້ວທຸກຄົນເອີຍ ເພາະວ່າເພິ່ນເປີດແລ້ວເປັນທີ່ລຽບຮ້ອຍ ບາດນີ້ກໍດີ. ອໍ ທຸກຄົນ. ທຸກຄົນໄປເບິ່ງຂົວແຫ່ງທີໜຶ່ງ ມາຈາກບ້ານນາຄູທຸກຄົນ. ທຸກຄົນ ອັນນີ້ເປັນແຫ່ງທີໜຶ່ງເດີທຸກຄົນເດີ. ເອົາໄປເບິ່ງກັນທຸກຄົນ. ທຸກຄົນ ຖືວ່າເພິ່ນຈັດອະລັງການທຸກຄົນ ມີເຕັນຊຸດງາມມາກາງເຕັນໃນຂົວທຸກຄົນ. ອໍ ໄປເບິ່ງໃກ້ໆທຸກຄົນ. ອັນນີ້ເປັນຂົວແຫ່ງທີໜຶ່ງເດີທຸກຄົນເດີ ມາເບິ່ງ. ໂອ້ ທຸກຄົນ ຂົວ ຖືວ່າເພິ່ນກໍ່ສ້າງເປັນທີ່ລຽບຮ້ອຍ ບ້ານນາຄູທຸກຄົນ ທາງເຂົ້າເມືອງຈຳພອນທຸກຄົນນະ. ອັນນີ້ໜ້າເພິ່ນຈະແຈກແລ້ວທຸກຄົນ. ໂອ້ ບຸນສົງແຈກກະແລັມທຸກຄົນ. ໂອ້ ມາແຈກກະແລັມທຸກຄົນ. 3 ລ້ານ. ບຸນສົງ ບຸນສົງ. ທຸກຄົນ ເປັນຂົວງາມທຸກຄົນ ຖືວ່າແລ້ວ ເປັນຂົວສ້າງດ້ວຍເບຕົງທຸກຄົນ. ຕອນນີ້ກະບັນຍາກາດກະຄຶກຄື້ນຫຼາຍທຸກຄົນ. ພິທີເປີດທາງທຸກຄົນ ທາງເບຕົງເສີມເຫຼັກສອງແຫ່ງ ຖືວ່າໄດ້ແລ້ວເປັນທີ່ລຽບຮ້ອຍ ຖືວ່າເພິ່ນກະໄດ້ຈັດເປັນທີ່ອະລັງການເລີຍທຸກຄົນ. ນີ້ຊິໄປບໍ່? ໂອ້ ຖືວ່າຄັກຫຼາຍທຸກຄົນ ສຸດຍອດ. ກະແລັມໄປແຈກ ຊື້ກະແລັມໄປແຈກ ຊື້ກະແລັມໄປແຈກ. ບຸນສົງ ບຸນສົງຄົນດັງທຸກຄົນ. ກະແລັມໂຄດແຊບ ໂຄດແຊບ.